ໂອເຄ ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເດີ້. ກ່ອນອື່ນໝົດກໍຂໍຂອບໃຈລູກຄ້າທີ່ເຂົ້າມາຮັບຊົມ ແລະ ຕິດຕາມຮ້ານເຮົາມາຕະຫຼອດເນາະ. ມື້ນີ້ກໍຈະມາຣີວິວປືນລົມລຸ້ນ MC ເນາະ MC ໂຕນີ້ຈະໃສ່ເປັນຖັງຄາບອນເດີ້ ຖັງຄາບອນ ຂະໜາດແມ່ນ 0.5 ເນາະ. ແລ້ວກໍກ້ອງເປັນກ້ອງ BSA ເນາະ. ໂຕນີ້ຈະເປັນເມັດເນາະ ເມັດຈ້ຳເດີ້ ບໍ່ມີໄຟໃນເລນ ໃສ່ເບົາປັບໃນເນາະ. ຄັນວ່າລູກຄ້າທີ່ມັກເບົາປັບນອກກໍສາມາດປ່ຽນໄດ້ເນາະ ປະກອບໃສ່ໄດ້. ແລ້ວກໍເກັບສຽງຈະເປັນໂຕສີດຳເນາະ ໂຕດີ ເກຣດດີເນາະ. ຖັງຄາບອນຈະເປັນໂຕຝາຂາວເນາະ ຈະເປັນໂຕຝາຂາວ ໂຕເກຣດດີເດີ້. ຄັນວ່າລູກຄ້າຜູ້ໃດເນາະ ທີ່ຍັງຊອກຫາ MC ເນາະ ແຕ່ວ່າຢາກປະກອບຕາມທີ່ຮູບນີ້ກໍມີພ້ອມສົ່ງເນາະ ຕາມທີ່ຣີວິວໄປນີ້ເນາະ ກໍມີພ້ອມສົ່ງຄືກັນເດີ້. ເຄື່ອງກໍຍັງມີພ້ອມສົ່ງເນາະ. ຄັນວ່າລູກຄ້າທ່ານໃດຜູ້ໃດທີ່ກຳລັງຊອກຫາຕາມຫາ MC ເນາະ ກໍມາເບິ່ງ ຄັນວ່າຖືກໃຈແດ່ແລ້ວກໍສົນໃຈກໍຕິດຕໍ່ເຂົ້າທີ່ເບີຂ້າພະເຈົ້າເລີຍເດີ້. ດຽວໄປເບິ່ງຟາກນັ້ນເອົາເນາະ ວ່າມັນໂລໂກ້ມັນຈະເປັນແນວໃດ ເປັນສີໃດເນາະ. ໂອເຄ ຟາກນີ້ກໍຈະປະມານນີ້ເນາະ. ອີກອັນໜຶ່ງກໍລືມອະທິບາຍເຖິງກ້ອງເນາະ ດຽວຈະໄປອະທິບາຍເລື່ອງກ້ອງເບິ່ງ. ໂຕນີ້ກໍຈະປັບສູງຕ່ຳເນາະ ແລ້ວກໍອັນນີ້ຊ້າຍຂວາເນາະ. ໂຕນີ້ປັບນອກເດີ້ ເຮົາດຶງແລ້ວກໍບິດເອົາເນາະ. ໂຕນີ້ເປັນປັບຫຼາ ຄັນວ່າສົມມຸດວ່າເຮົາສ່ອງໄປເນາະ ເຮົາສ່ອງໄປໄລຍະເກືອບແມັດ ແລ້ວກໍເຮົາກໍບິດໄປ 75 ນີ້ກໍໄດ້ 75 ແມັດ ຫຼືວ່າ 100 ແມັດກໍໄດ້ເດີ້. ຄັນວ່າມັນບໍ່ແຈ້ງ ເຮົາກໍບິດໄປຕາມຕົວເລກເນາະ. ໂອເຄ ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ້ ເຄື່ອງມີພ້ອມສົ່ງເນາະ.